ບັນຍາກາດເຊລະນອງ ຢູ່ທີ່ບ້ານຕັງອາໄລນ້ຳທຸກຄົນ. ຕອນນີ້ເຮົາມາຮອດແລ້ວ ເຮົາຈະເດີນທາງເຂົ້າໄປ. ແຕ່ເກົ່າຫາມີຜູ້ສາວອາບນ້ຳເຕັມຢູ່ໃດ໋ທຸກຄົນເອີຍ ແຖວນີ້ຫາ. ແຕ່ດຽວນີ້ຄືວ່າບໍ່ເຫັນເນາະ ຈັກເພິ່ນໄປທາງໃດ. ເຫັນແຕ່ຜູ້ຫາປາຫັ້ນແຫຼະ ເພິ່ນຫາປາ. ຕອນນີ້ເຮືອກຳລັງຂ້າມມາເອົາທຸກຄົນ. ນີ້ເພິ່ນກຳລັງຂ້າມມາເອົາ. ອັນນັ້ນຄືຊິແມ່ນເພິ່ນຮັບແຕ່ລົດໃຫຍ່ ລົດອີ່ຫຍັງ ເຂົາເຈົ້າແກະມັນແກະຫຍັງຫັ້ນນະ ລົດຈັກລົດຫຍັງ ເຂົາຄືຊິປະມານຂຶ້ນຫວ່າງນີ້ ປະມານຂີ່ເຮືອຕົວນ້ອຍນີ້. ປາກະຫຼາຍຢູ່ໃດ໋ປານີ້. ເມື່ອໄດ້ຍິນສຽງຄົນອາບນ້ຳເດ້ເນາະ. ຕອນນີ້ອ້າຍເພິ່ນກຳລັງດຶງ ຄືຈັ່ງຊິເອົາຂ້າມໄປພຸ້ນ. ຝາກມັນ ເຂົາເຈົ້າຍັງອາບນ້ຳຄືເກົ່າບໍ່? ຜູ້ສາວອາບນ້ຳຄືເກົ່າບໍ່? ເອີ ໂອ້ຍ ຕອນແລງໆນີ້ຫຼາຍລູກຜູ້ສາວອາບນ້ຳ. ໂອ້ ຖ້າວ່າໃນບ້ານນີ້ຜູ້ສາວຍັງຫຼາຍຢູ່. ຫຼາຍ. ເຂົາເຈົ້າຍັງບໍ່ໄດ້ເອົາຜົວບໍ່ທາງນີ້? ເອີ ໂອ້ ຄືຊິເລິກເນາະ ປະມານຈຸດນີ້ນະ. ໂອ້ຍ ເລິກ. ເລິກບໍ່? 5 ວາພຸ້ນແຫຼະ. 5 ວາ ໂທ້ 5 ວາ ປະມານ 6 ແມັດພຸ້ນແລ້ວ. ກວ່າແຫຼະ 5 ວາ 5 ແມັດເນາະ. ປະມານ 10 ແມັດ 10 ແມັດພຸ້ນແຫຼະເນາະ. ເລິກ. ບໍ່ ມັນບໍ່ຢູ່ເຄິ່ງໄມ້ໄຜ່ພຸ້ນບໍ່? ແມ່ນແຫຼະ. ລິບໄມ້ພຸ້ນແຫຼະ. ທຸກຄົນເອີຍ ໂອ້ ປະມານ 6-7 ແມັດ 8-9 ແມັດພຸ້ນລະຫວາ. ເອີ ປະມານ 8-9 ແມັດພຸ້ນ ເພິ່ນວ່າເລິກນີ້. ໂອ້ ໂພດໂພ. ໄປທຸກຄົນ ຂຶ້ນໄປເບິ່ງ. ຕອນນັ້ນນະ ສະເພາະແຕ່ລົດອັນແກ່ມັນແກ່ຫຍັງບໍ່? ເອີ ຕອນນັ້ນ ເອີ ຕອນນີ້ໃຊ້ລົດຈັກ. ໂດຍໆ. ຖ້າລົດຈັກຫຼາຍຄັນກໍຄືເຫັນຂຶ້ນ ຕອນນັ້ນເຮົາຄືຂຶ້ນບັກໃຫຍ່. ເອີ ຂຶ້ນໄດ້ ລົດຮອດ 10 ຄັນ. ນີ້ຕອນນີ້ເຮົາມາຮອດໝູ່ບ້ານຊົນນະບົດນະທຸກຄົນເອີຍ. ໂອ້ ຄັກແຮງເລີຍທຸກຄົນ. ຕອນນີ້ຍາມຄ່ຳແລ້ວ ຜູ້ໃດກະຊິລົງໄປອາບນ້ຳເນາະ. ໂອ້ ທຸກຄົນເອີຍ ອັນນີ້ເປັນໝູ່ບ້ານທີ່ວ່າໃກ້ກຳລັງຊິມີໄຟຟ້າແລ້ວເນາະ ເວົ້າງ່າຍໆຊະ. ເອີ ເມື່ອກ່ອນນະບໍ່ມີໄຟຟ້າໃດ໋ ແຕ່ວ່າດຽວນີ້ເລີ່ມມີແລ້ວ ແຕ່ວ່າດຽວນີ້ຍັງບໍ່ທັນໄດ້ໃຊ້ວ່າຊີ້ຊະ. ກຳລັງຕໍ່ສາຍ ກຳລັງມີແຕ່ສາຍກັບເສົາ ແຕ່ອີກບໍ່ດົນກໍຄືຊິໝົດໄປ ບັນຍາກາດທີ່ວ່າບໍ່ມີໄຟຟົງໄຟຟ້ານະທຸກຄົນ ຄືຊິໝົດໄປເລີຍບາດນີ້. ເອີ ຕໍ່ໄປມີໄຟນີ້ກໍຊິບໍ່ໄດ້ຕຳແລ້ວເນາະ ຊິມີໂຮງສີເນາະ. ເອີ ຫຼືວ່າຕຳເອົາຄືເກົ່າບໍ່? ຕຳຄືເກົ່າແຫຼະ ຫາແນວບໍ່ມີເງິນ. ເອີ ໄປຈ້າງເຂົາເຈົ້າອີກເນາະ ໄປຈ້າງເຂົາເຈົ້າມາ. ໄປແນ່ ເຮົາບໍ່ມີເງິນ ບໍ່ໄດ້ໃຊ້ ໂອ້ຍ ໄຟຟ້ານີ້ມີແຕ່ຕຳເອງລູກເອີຍ. ໄຟຟ້ານີ້ເພິ່ນເຂົ້າໃຫ້ລ້າໆບໍ່ ຫຼືວ່າຈັ່ງໃດ ຫຼືວ່າຫາເສຍເງິນບໍ່? ເສຍເງິນໄດ ເສຍເງິນແມ່ນບໍ່? ຜູ້ໃດບໍ່ໄດ້ມີກໍບໍ່ໄດ້ເຂົ້າແລ້ວເນາະ. ເອີ ເຮົາມີເງິນເນາະ ເຮົາບໍ່ໄດ້ໃຊ້ ບໍ່ມີເງິນເດ້. ໂອ້ ໝົດເປັນອັນຈັກລ້ານເພິ່ນນະ ເຂົ້ານີ້ ເຂົາເພິ່ນເວົ້າຫະ ໄຟຟ້າ. ແມ່ນ. ລາວເວົ້າວ່າ 6 ລ້ານ 5. 6 ລ້ານ 5 ພຸ້ນ. ປ້າ ຜູ້ ໃຊ້ກົງເຕີກໍຮອດແລ້ວ 7 ລ້ານ. ເຮົາບໍ່ຮູ້ ເຮົາຟັງລາວບອກ. ເອີ ຟັງເຂົາເຈົ້າເວົ້າເນາະ. ເພິ່ນເວົ້າວ່າ 6 ລ້ານ 7 ລ້ານ ວ່າຊີ້ຊະ. ເພິ່ນໄລ່ເປັນເງິນໄທກໍເປັນໝື່ນພຸ້ນລະທຸກຄົນເອີຍ. ເອີ ເນາະ ເປັນລາວເຮົາກໍເງິນ 5-6 ລ້ານ ທາງນີ້ຈັກຊິຫາມາແຕ່ໃສເນາະ. ເຮັດປູກມັນປູກປໍກໍຈັກຊິໄດ້ຫຼາຍປານໃດ. ເອີ ໂທ້ ເອົາແບບນີ້ນະ ມັນຈັ່ງຄັກນີ້ ອອກກຳລັງກາຍໄປນຳ. ໜາວບໍ່ ຫວ່າງສອງສາມມື້ຫຼັງຫັ້ນ? ໜາວແຮງບໍ່ ສະແງດບໍ່ ຫວ່າງສອງສາມມື້? ສອງສາມມື້ນີ້ແຫຼະແດດ. ໜາວ. ໂທ້ ອັນນີ້ລູກບໍ່? ເອີ ອັນນີ້ລູກ ອັນນີ້ຫຼານ. ອໍ ຜູ້ບໍ່ໄດ້ນຸ່ງເສື້ອນີ້ບໍ່ລູກ? ເອີ. ຕຳເຂົ້າ. ໂດຍ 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 ໂທ້ ຕຳເຂົ້າກຳ ໄປໃສອັນນີ້? ເຂົ້າກຳບໍ່ນີ້ ເຂົ້າໄຮ່ນະຫວາ? ໄປອາບນ້ຳບໍ່ສະແງດບໍ່? ໂດ ບໍ່ ກຳລັງຊິລົງໄປອາບນ້ຳທຸກຄົນເອີຍ ໄປ ລົງໄປເບິ່ງດູ ໂອ້ ນີ້ເດ້ ຜູ້ສາວກຳລັງເລີ່ມລົງໄປແລ້ວເດ້ ໂອ້ ເຂົາຈ້າງມັນ ເອີ ລົງອາບນ້ຳ ຈ້າງເອີຍ ນ້ອງໂກດໃໝ່ເດີ ອັນນີ້ ເອົາຈ້າງ ມານີ້ດູ ເຮົາຈະຊົ່ວໃໝ່ ຊາວຈ້າງ ຊາວຈ້າງຍັງບໍ່ໄດ້ເອົາຜົວຕິ? ອາບນ້ຳກ່ອນ ລາວຍັງບໍ່ໄດ້ເອົາຜົວບໍ່? ເອີ ຍັງໂສດ ປໍ ຈັ່ງຊັ້ນເຮົາຊິບໍ່ໄດ້ເມືອແລ້ວຈ້ະ ທຸກຄົນເອີຍ ຢູ່ນີ້ແຫຼະເຮົາ ເປັນໝູ່ບ້ານທີ່ວ່າຄັກອີ່ຫຼີນະທຸກຄົນ ໄປ ໄປເບິ່ງ ໄປເບິ່ງບັນຍາກາດ ວິຖີຊີວິດຜູ້ຄົນແຖວນີ້. ສະບາຍດີ ສະບາຍດີຍາມມື້ເຊົ້າ ບັນຍາກາດຍາມມື້ເຊົ້າ ນີ້ ຜູ້ສາວນ້ອຍໄປຕັກນ້ຳທຸກຄົນເອີຍ. ອັນນີ້ເປັນຈຸດສູນລວມ ຈຸດບໍລິການນ້ຳ ກໍແມ່ນຢູ່ໃນໝູ່ບ້ານ ຢູ່ເຂດຊົນນະບົດນີ້ທຸກຄົນເອີຍ. ເພິ່ນກໍຊິມາເອົານ້ຳກັນຢູ່ນີ້ແຫຼະ. ອັນນີ້ຄືຈຸດບໍລິການນ້ຳ ກໍແມ່ນວ່ານ້ຳນີ້ເປັນຈຸດນ້ຳລິນວ່າຊີ້ຊະ ມັນໝູ່ບ້ານນີ້ມາເອົາກັນຢູ່ນີ້ ມາໃຊ້ນ້ຳກັນຢູ່ນີ້. ເຮົາກໍບໍ່ໄດ້ຕື່ນມາຍາມເຊົ້າໆ ທຸກຄົນ ຊິມາລ້າງໜ້າລ້າງຕາ. ແລ້ວຜູ້ສາວກຳລັງມາລ້າງໜ້າລ້າງຕາກັນເນາະ. ທາງຜູ້ສາວກຳລັງສວຍໜ້າສວຍຕາຢູ່ເນາະທຸກຄົນເນາະ. ແຕ່ວ່ານ້ຳມັນໃສຄັກອີ່ຫຼີເດ້. ນ້ຳນີ້ຖືວ່າເພິ່ນປ່ອຍໄຫຼຢູ່ໝົດມື້ໝົດຄືນເລີຍ. ອັນນີ້ເປັນຜູ້ສາວຊົນນະບົດທຸກຄົນ ແຕ່ວ່າຜິວພັນເຂົາເຈົ້າດີເດ້ທຸກຄົນເດ້ ຜິວຂາວ ເພາະນ້ຳກໍນ້ຳມາຈາກພູຈາກຜານະ. ທີ່ຂາດບໍ່ໄດ້ກໍຄືໝາກນ້ຳເຕົ້ານີ້ ທີ່ວ່າເພິ່ນເອົາຫວາຍ ເຫັນບໍ່ທຸກຄົນ ໝາກນ້ຳເຕົ້າ. ແລ້ວລູກນ້ອຍໆກໍເພິ່ນເອົາເຈ້ຍມາ ເຫັນບໍ່ທຸກຄົນ ທາງຫຼັງຫັ້ນນ້ອຍໆ ເອົາເຈ້ຍມາເລີຍເດ້ ເອົາມັດໃສ່ຫຼັງມາເລີຍ ນ້ອຍໆກໍ. ແຕ່ວ່າເຮົາບໍ່ຮູ້ພາສາເພິ່ນທຸກຄົນ ອັນນີ້ເປັນພາສາຊົນເຜົ່າ ຊົນເຜົ່າຕະໂອ້ຍທຸກຄົນ ບຣູຕະໂອ້ຍເພິ່ນນະ. ແລ້ວທຸກຄົນ ນ້ຳນີ້ເພິ່ນຊິໂຕໃສ່ອັນຂວດ ຂວດນ້ຳອັດລົມຫັ້ນນະ ແລ້ວກະພິເສດສຸດໆກໍຄືໝາກນ້ຳເຕົ້າຫັ້ນນະ. ນີ້ຄືວິຖີຊີວິດຜູ້ສາວຊົນເຜົ່ານະ ເພິ່ນຊິຫວາຍເອົານ້ຳນີ້ ແລ້ວກໍເພິ່ນກໍຊິໄປ ອອກໄປສວນ ໄປໄຮ່ ໄປຂົນມັນ ໄປອັນນັ້ນນະທຸກຄົນ. ຊ່ວງນີ້ເປັນຊ່ວງເວລາເພິ່ນຂົນມັນ ຫຼືວ່າໄປຂຸດມັນຈັ່ງຊີ້ຊະ. ອັນນີ້ວິຖີຊີວິດຜູ້ສາວທາງຊົນນະບົດກໍຊິປະມານນີ້ທຸກຄົນ. ໃຊ່ ອັນນີ້ເປັນຜູ້ສາວໃນບ້ານທຸກຄົນ ເປັນຜູ້ສາວສ່ຳນ້ອຍ. ຢູ່ໃສລະ ເຮືອນລາວຢູ່ໃສ ຜູ້ສາວນີ້? ບໍ່ຜ່ານ. ຮະ? ເຮືອນຜູ້ສາວນີ້ຢູ່ໃສ? ເອົາ ເມື່ອຄືນນະໄປໃສ ມາອັນນັ້ນບໍ່ ມາດອງບໍ່ ຈະມາເຮືອນດອງບໍ່ ຫຼືວ່າຢູ່ເຮືອນ? ໄປໄຮ່ບໍ່ມື້ນີ້ ໄປກົນມັນບໍ່? ແມ່ນ. ແມ່ນ ບໍ່ຢາກໄດ້ຄົນໄປກົນມັນຊ່ອຍບໍ່? ຜູ້ສາວກໍອາຍທຸກຄົນເອີຍ. ໂອ້ ດຸດລະ ອັນນັ້ນລາວຫາ ໂອ້ ໂອ້ ໝາກນ້ຳເຕົ້າເຈົ້ານີ້ງາມເນາະ ແນວໃສ່ນ້ຳນີ້ ໜ່ວຍນ້ອຍໜ່ວຍໃຫຍ່ປະສົມປະສານກັນທຸກຄົນເອີຍ. ໂອ້ ແລ້ວບັດນີ້ເປັນສະດວກເປັນທີ່ຂອງເຮົາໄດ້ບັດນີ້ ອາບນ້ຳນີ້. ນີ້ໄປແລ້ວ ຜູ້ສາວກໍໄດ້ ເພິ່ນຫາບ ເພິ່ນຊິເມືອເຮືອນ ເພິ່ນວ່າຊິໄປກົນມັນ ໄປຂຸດມັນ ຊິມີເວລາຊ່ວງແຕ່ຍາມເຊົ້າໆແຫຼະ ສວຍໆມາກໍຊິບໍ່ມີໃຜຢູ່ໃນບ້ານເດ້ ຢູ່ບ້ານນີ້ນະ ກໍຊິງຽບເລີຍບັດນີ້. ອັນນີ້ຄືເປັນວິຖີຊີວິດຊົນນະບົດ ກໍຊິປະມານນີ້ລະທຸກຄົນ. ໄປ ເຮົາກໍຊິໄປຊ່ວຍນາກກ່ອນບັດນີ້. ແຕ່ຍອມຮັບທີ່ທຸກຄົນວ່ານ້ຳເພິ່ນນີ້ໃສງາມອີ່ຫຼີ ຍອມຮັບວ່ານ້ຳນີ້ ໂອ້ ສຸດຍອດອີ່ຫຼີນີ້. ໂອ້ ອັນນີ້ກໍຄືອາວຸດໃສ່ນ້ຳເພິ່ນຂອງສາວຈ້ອຍທຸກຄົນເອີຍ. ອັນນີ້ຄືນ້ອງຈ້ອຍນະ ນ້ອງຈ້ອຍນີ້ບໍ່ໄດ້ເຫັນເພິ່ນເປັນປີແລ້ວ ໜ້າຕາກໍປ່ຽນໄປເດ້ ງາມຂຶ້ນກວ່າເກົ່າ. ງາມແຮງອີ່ຫຼີໄດ໋ນີ້. ງາມແຮງອີ່ຫຼີສາວຈ້ອຍ. ສົງໄສເພິ່ນຊິໄດ້ຜົວແລ້ວບໍ່ຈັກ ເພິ່ນຈະງາມເດ້. ເອົາລະ ຫຶ ຄືມາຫາບໄດ້ແທ້ ຮະ? ເຈົ້າບໍ່ໜັກບໍ່ລູກ? ຫຶ ສ່ຳນີ້ເລີ່ມແລ້ວເນາະ ອັນນັ້ນເລີ່ມອັນນັ້ນໃຫຍ່ແລ້ວ ປີໜ້າປີຮືນີ້ກໍເປັນສາວແລ້ວເນາະ. ຜູ້ນີ້ຮະ ອີກ 2 ປີຂ້າງໜ້ານີ້ກໍເປັນສາວແລ້ວນີ້. ເອົາ ຕົວນີ້ບໍ່ແມ່ນບໍ່ຂອງເຈົ້ານີ້? ຫຶ ຫຶ ບໍ່ແມ່ນບໍ່? ອ້າວ ເຈົ້າຄືບໍ່ໃສ່ມັນໝົດຊະ? ນີ້ເດີ ເພິ່ນຫາບເດີ. ໂອ້ ເຂົາເຈົ້າເຄີຍຫາບ ເພິ່ນໄດ້ ນ້ອຍໆກໍຫາບນ້ຳໄດ້. ເຂົາເຈົ້າເຄີຍຫາບ ມັນກໍເລີຍຫາບໄດ້. ຄືຂ້ອຍນີ້ຫາບບໍ່ໄດ້ເລີຍໄດ໋ ສ່ຳນີ້ນະ. ໂອ້ ໜັກບໍ່ໜັກ ຂ້ອຍກໍຢ້ານມັນອັນນັ້ນ ຂ້ອຍກໍບໍ່ໄດ້ຕິວ່າມັນໜັກດອກ ຂ້ອຍຢ້ານມັນລົ້ນຖິ້ມຫັ້ນນະ. ມັນຫຼູດອອກຫັ້ນນະ ມັນແກວ່ງ ມັນໄກວຫັ້ນນະ. ຈ້ອຍ ຄິດວ່າເອົາໄປກົນມັນບໍ່ ໄປກົນມັນບໍ່ຈ້ອຍ? ຢູ່ເຮືອນ ເອົາລູກບໍ່? ແມ່ ຖ້າຈ້ອຍກໍນັ້ນແຫຼະ ລາວຊິນະ ແຕ່ວ່າລາວມີຜູ້ບ່າວຢູ່ກໍບໍ່ຈັກ ອັນນີ້ໄປຖ່າຍລາວ ລາວບໍ່ໄດ້ ລາວບໍ່ເປີດໃຈໄດ້ເນາະ. ບໍ່ມີຫັ້ນແຫຼະ ແມ່ນ. ວ່າແລ້ວລາວນະ ເຮັດກຸ້ມ ກຸ້ມ ກຸ້ມລະຍາຍນີ້ ສຸດຍອດເລີຍນີ້. ຫືດ ລາວວ່າສູບຫືດ. ອໍ ໂທ້ ຈ້ອຍ ປາທຸກຄົນ ກຳລັງຊິໄປຢ້ຽມບ້ານສາວຈ້ອຍ ໃຫ້ເພິ່ນອັນຕັກນ້ຳກ່ອນທຸກຄົນ. ອັນນີ້ເປັນບັນຍາກາດຍາມເຊົ້າໆ ກໍຊິປະມານນີ້ລະທຸກຄົນ. ໂອ້ຍ ໜາວແຮງອີ່ຫຼີເດ້. ນັກຫົວເລີຍເດ້ ນີ້ເນາະ. ເພິ່ນງົມໄປສັງເນາະ ອັນນັ້ນເກັບອີ່ຫຍັງລະ ຮະ? ສົງໄສງົມຫອຍ. ມີຫອຍເນາະແຖວນີ້ເນາະ. ແຖວນີ້ບໍ່ ເຂົາເຈົ້າວ່າເຂົາເຈົ້າເຫັນອາແຊງນະ. ຮະ ຂ້ອຍຢ້ານແຖວເຂດນີ້ນະ ເຂົາເຈົ້າເຫັນອາແຊງ. ເດັກນ້ອຍຊະນີ້ຍັງຮູ້ຈັກຫາຢູ່ຫາກິນເນາະ. ແມ່ນ ແຖວບ້ານເຮົານີ້ບໍ່ມີແຫຼະ. ເດັກນ້ອຍກໍຍັງຫາຢູ່ຫາກິນເປັນໝົດໂດຫັ້ນທຸກຄົນ. ລອງໄປເບິ່ງ ໄປເບິ່ງໂດ ໄປເບິ່ງນຳເພິ່ນໄປ ນຳຫຼານນ້ອຍວ່າໄດ້ຫຍັງແດ່ຫາ. ເອົາເງິນໃຫ້ຊື້ຂະໜົມແລ້ວເນາະ. ພໍດີໃຫ້ເງິນໄປຊື້ຂະໜົມແດ່. ໄປທຸກຄົນ ໄປເບິ່ງກັນວ່ານ້ອງເພິ່ນຫາຫຍັງແດ່ຫັ້ນນະ. ໄດ້ຫຍັງລູກຫຼ້າ? ເຈົ້າໄດ້ຫຍັງອັນນະ? ເຈົ້າໄດ້ຫຍັງ? ເຈົ້າຈະໄດ້ໄໝ? ເຈົ້າ ເອີ ຫອຍອັນນັ້ນ ຫອຍຂີ້ກະຕ່າຍອະ. ເອົ້າ ມາເບິ່ງດູລູກ ຫອຍຫຍັງລູກ? ເອົາເງິນໃຫ້ໄປຊື້ຂະໜົມເດີ ມາເບິ່ງໝູ່ດູ ເຮັດເດັກນ້ອຍດຸໆແນວນີ້ບໍ່ໄດ້ເດີທຸກຄົນເອີຍ ນະ ເທົ່າອີ່ຫຼ້າ ເອົາເງິນໃຫ້ນ້ອງເພິ່ນໄປເບິ່ງ ເອົາໃຫ້ນ້ອງໆເພິ່ນ ນີ້ ມາເອົາລູກຫຼ້າ ປະລະ ມາເອົາເງິນໄປຊື້ຂະໜົມເດີ ມາເບິ່ງດູ ທ່ານເຈົ້າໄດ້ຫຍັງແດ່ລູກ ໃສ່ກະຕ່າເຈົ້າໄດ້ຫຍັງຫັ້ນນະ ມາເບິ່ງດູ ປາໂທ້ ໄດ້ອີ່ຫຍັງແດ່ນະລູກ ຫຶ ເອົາມາເບິ່ງ ເອົາມາໃຫ້ເບິ່ງແດ່ໄວ ໄປຍ່າງມາ ຍ່າງມາ ຍ່າງມາ ບໍ່ມີປີ້ງບໍ່ລູກ 5,000 ຢ້ານຫຍັງ ຂ້ອຍກໍມາໃນນີ້ເລີຍ ເບິ່ງ ໝາກຫອຍຫຍັງເບິ່ງ ເອົາໝາກຫອຍຂົມ ໃຊ່ ໝາກຫອຍຂີ້ກະຕ່າຍຮະ ເອົ້າ ເຂົາເອີ້ນຫອຍແດງບໍ່ ຫອຍຫຍັງກໍ ຫອຍຂົມ ຫອຍຈູບ ຫອຍຫຍັງກໍມີເດນີ້ ຫອຍຂົມ ມີບັກຫອຍ ເອົາລູກຫຼ້າ ເອົາເງິນນະ ຊື້ນົມເດີ ຊື້ນົມເດີ ອັນນີ້ໄດ້ຫຍັງຂອງເຈົ້າ ໄດ້ຫຍັງລູກ ໄດ້ຄືກັນ ດຸອີ່ຫຼີ ເດີ ເອົາເງິນຊື້ຂະໜົມເດີລູກເດີ ປາໂຕ ມານີ້ກໍຍັງໄດ້ປະບາດນີ້ພຸ້ນ ໄປໃສເຮືອນ ບ້ານເຈົ້າຢູ່ບ້ານໃດລູກ ໂອ້ ຢູ່ບ້ານອັນນັ້ນ ບ້ານຕັງອາໄລນ້ຳ ຕັງອາໄລນ້ຳຫັ້ນນະ ນີ້ ເວົ້າລາວເປັນບໍ່ລູກ ເວົ້າລາວເປັນບໍ່ ຍັງບໍ່ຮຽນມາຕົ້ນມົນຮຽນ ເຂົ້າໂຮງຮຽນບໍ່ ເຂົ້າໂຮງຮຽນຢູ່ບໍ່ລູກ ຕົ້ນມົນ ຍັງຕາດັງ ຍັງບໍ່ຮູ້ ຍັງບໍ່ຮູ້ຈັກ ຍັງບໍ່ຮູ້ ຍັງບໍ່ຮູ້ ຕາດັງເດ້ບໍ່ລູກ ຕາດັງລາວບໍ່ ຕາດັງພາສາລຽວບໍ່ ພາສາລຽວເນາະ ເຂົາເອີ້ນລຽວ ລຽວບໍ່ລາວ ລາວ ລາວເທິງ ເປັນຊົນເຜົ່າຕາໂອ້ຍວ່າຈັ່ງນີ້ຮະ ຊົນເຜົ່າຕາໂອ້ຍ ລາວເທິງ ເວົ້າແບບລາວເທິງ ອັນນີ້ປະບານາ ອັນນີ້ບໍ່ ຍັງຕັງກໍ ຕັງກໍໂຈນ ແຊມໄມ້ວ່ານັ້ນນະ ແຊມໄມ້ເອີ້ມນະ ແມ່ນຫຍັງກໍ ໜໍ່ໄມ້ຫຍັງອັນນີ້ກໍ ອາບັງຫຍັງກໍ ໜໍ່ໄມ້ບົງນີ້ ໜໍ່ໄມ້ບົງ ຄືໄດ້ນ້ອຍແທ້ ໜໍ່ໄມ້ບົງ ຫຶ ເຈົ້າຄືໄດ້ນ້ອຍແທ້ລູກ ໂອ້ ຫາຢູ່ຫາກິນ ເຂດຊົນນະບົດ ໂອ້ ອັນນີ້ຜູ້ສາວສ່ຳນ້ອຍມາຫາຢູ່ຫາກິນ ຫາກິນກໍບໍ່ໄດ້ທຳມະດາໄດ້ເນາະ ຢູ່ບ້ານເຮົາລະບໍ່ໄດ້ໄປ ຄອບຄົວໄດ້ສ່ຳນີ້ໄດ ກຸ້ມເສີຍແລ້ວນີ້ ໄດ້ເຄິ່ງກະຕ່າ ໄດ້ບັກຫຼາຍໜຶ່ງ ບັກຫອຍຈູບພີ່ນ້ອງເອີຍ ຫອຍຈູບນີ້ແຫຼະເນາະ ບ້ານເຮົາເນາະ ຊ່ວຍເຈະເລີຍຈ້າ ນາງ ຊ່ວຍເຈະເລີຍຕົ້ມ ເບິ່ງດູຜູ້ຄົນ ເຈະເລີຍຈ້າ ນີ້ໜໍ່ໄມ້ກໍບັກງາມໆໜຶ່ງຜູ້ໃດຜູ້ ແລ້ວບໍ່ຢູ່ຮູ້ພາສາລາວເນາະ ເຮົາເວົ້າເນາະ ບໍ່ຢູ່ຮູ້ ບໍ່ຮູ້ພາສາລາວເດ້ບັດນີ້ ພາສາລາວເທິງ ອັນແຕ່ລະຊົນເຜົ່າກໍບໍ່ຮູ້ກັນອີກບັດນີ້ ຄືກັນນະ ແຕ່ລະພື້ນທີ່ແຕ່ອາດຈະຄຳເວົ້າຄຳ ແມ່ນ ວ່າພາສາລາວເທິງນີ້ ບ່າວນ້ອມລາວກໍເປັນຄົນລາວເທິງ ແຕ່ວ່າລາວເວົ້າໄປພັດ ນ້ອງໆພັດບໍ່ຮູ້ຈັກພາສາລາວເທິງ ບາງຄຳກໍບໍ່ຮູ້ ແມ່ນ ວ້າ ນ້ຳນີ້ງາມອີ່ຫຼີເນາະ ໄຫຼຊ່ວງໆເນາະ ນ້ຳເນາະ ອັນນີ້ເຮັດນາແຊງໄດ້ເດ້ ແຕ່ນີ້ເນາະ ບໍ່ແມ່ນນະ ເຂົາເຈົ້າເຮັດນາບໍ່ລູກ ຢູ່ ຖາມເຂົາເຈົ້າດູ ນ້ຳນີ້ ໄດ້ແຕ່ຫົວ ໄດ້ແຕ່ຫົວ ໂອ້ຍ ບໍ່ຮູ້ຈັກແລ້ວອັນນີ້ ໄປ ໄປ ໄປຫາຕໍ່ ກິນຕໍ່ລູກຫຼ້າ ໄປຫາອີກ ໄປຫາງົມອີກ ໂອເຄ ບາຍບາຍເດີ ບາຍບາຍເດີ ແຄ່ບາຍບາຍ ບາຍບາຍເປັນບໍ່ ບາຍບາຍ ແບບນີ້ ບາຍບາຍເປັນບໍ່ ບາຍບາຍ ບາຍບາຍເປັນບໍ່ ລອງດູ ລອງດູ ເອົາໃຫ້ ບໍ່ຈັກເຮົາຂອບໃຈເນາະ ບໍ່ຮູ້ພາສາ ບໍ່ຈັກເວົ້າເລີຍສ່ຳນີ້ ສ່ຳນີ້ຍັງບໍ່ຮູ້ຈັກພາສາລາວຈັກດີ້ເລີຍເນາະ ໜ້າຈະບໍ່ຮູ້ເລີຍທຸກຄົນ ປົກກະຕິເຂົາໄກຈາກຕົວເມືອງ ແມ່ນ ຊົນນະບົດອີ່ຫຼີເດ້ທຸກຄົນ ຢູ່ນຳປ່ານຳດົງພຸ້ນເດີຜູ້ ອັນນີ້ຢູ່ນຳຫ້ອມພູເດີທຸກຄົນເດີ ໂອ້ຍ ພູເຂົາເດີພີ່ນ້ອງ ແຕ່ດຽວນີ້ມີໄຮ່ນາເນາະ ນີ້ເນາະ ໂອ້ ຖືວ່າຍັງມີໄຮ່ນາ ຖືວ່າ Amazing ແລ້ວເດ້ ໄປ ບາຍບາຍດູ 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 ບາຍບາຍ ບາຍບາຍເປັນບໍ່ ບາຍບາຍເປັນບໍ່ ບາຍບາຍແບບນີ້ ບາຍບາຍເປັນບໍ່ ເອົາ ໄປທຸກຄົນ ໄປເບິ່ງ ນ້ອງເພິ່ນໜ້າຮັກຫຼາຍທຸກຄົນເດ້ນີ້ ໄປ ບາຍບາຍ ບາຍບາຍ.